ຖືວ່າໜັກໜາສາຫັດແລ້ວເນາະ ໃຊ້ຮອດເຄື່ອງຈັກຊ່ວຍຕົວເອງບໍ່ໄດ້ຊີ້ນະ. ແລ້ວປັດຈຸບັນນີ້ກໍກຳລັງກຽມກັນໄປຜ່າຕັດ ກໍອີກຜູ້ໜຶ່ງອີກເນາະ ກະທົບຫົວ ຍ້ອນອຸບັດຕິເຫດ ຍັງບໍ່ມີຊື່ຊ້ຳນະ. ເພາະເຖິງວ່າບໍ່ມີຊື່ ຄົນເຈັບທີ່ເຂົ້າມາໃນຮູບແບບໃດກໍຕາມ ພວກເຮົາກໍມີໃນການປິ່ນປົວ ແລ້ວກໍແມ່ນຮູບແບບຜ່າຕັດ ພວກເຮົາກໍໄປຜ່າຕັດດ່ວນໃຫ້ໂລດເນາະ. ດື່ມບໍ່ຂັບ ຫຼັບດີກວ່າ. ແມ່ນແລ້ວ. ເລື່ອງຂອງອຸບັດຕິເຫດເນາະ ທ່ານຜູ້ຊົມເນາະ ກໍຝາກກັນຕື່ມ ບໍ່ວ່າຈະເປັນທຸກໆເທດສະການ ບໍ່ວ່າຈະເປັນປີໃໝ່ສາກົນ ແລະ ອີກຈັກໜ້ອຍ ບຸນກຸດຈີນເນາະ ຫຼືວ່າ ກຸດຈີນ ເຕັດວຽດ ແມ່ນ ກໍຈະມາເຖິງເນາະ. ພວກເຮົາແນ່ນອນວ່າຂາດບໍ່ໄດ້ໃນການສັງສັນກັນ ອາດຈະດື່ມ. ແມ່ນແລ້ວ ສະນັ້ນກໍຂໍໃຫ້ມີສະຕິອີ່ຫຼີ. ແມ່ນແລ້ວ ຖ້າວ່າເຮົາເປັນຜູ້ທີ່ດື່ມ ໄປຕຳຜູ້ທີ່ບໍ່ດື່ມ ແມ່ນແລ້ວ ແມ່ນບໍ່? ມັນແຮ່ງມີຜົນກະທົບກັນອີກທັງສອງຝ່າຍ. ຖືກຕ້ອງ ທ່ານຜູ້ຊົມກໍຝາກກັນໄວ້ເນາະ. ເອົາລະ ພວກເຮົາໄປເບິ່ງງານທີ່ດີໆ ແລະກໍເປັນງານສົ່ງເສີມຜະລິດຕະພັນຂອງລາວເຮົາ. ງານນີ້ແມ່ນໄດ້ຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ. ເຈົ້າ. ເປັນງານທີ່ໄດ້ລວມເອົາຜະລິດຕະພັນ ເກືອບເວົ້າໄດ້ວ່າທົ່ວປະເທດ ມາລວມກັນຢູ່ທີ່ສູນການຄ້າລາວໄອເຕັກ ແລະມື້ນີ້ເປັນມື້ສຸດທ້າຍ. ຜະລິດຕະພັນລາວ ຜະລິດຕະພັນລາວ. ແມ່ນແລ້ວ ພວກເຮົາໄປເບິ່ງບັນຍາກາດນຳກັນທ່ານຜູ້ຊົມ. ງານດັ່ງກ່າວແມ່ນຢູ່ທີ່ສູນການຄ້າລາວໄອເຕັກ. ນີ້ແມ່ນພາບຂອງພິທີເປີດງານຜະລິດຕະພັນລາວປະຈຳປີ 2020 ຫຼືເອີ້ນວ່າ Make in Laos ຊຶ່ງມີທ່ານນາຍົກລັດຖະມົນຕີ ທອງລຸນ ສີສຸລິດ ພ້ອມດ້ວຍຄະນະລັດຖະບານໄດ້ເຂົ້າຮ່ວມ ແລະທ່ານນາຍົກລັດຖະມົນຕີ ດວງວິເສດ ຮູ້ບໍ່ວ່າເພິ່ນໄດ້ຍ່າງເລາະຊົມຫ້າງຮ້ານຢູ່ພາຍໃນງານ ເຈົ້າ. 100 ກວ່າບໍລິສັດ ແລະໄດ້ໄປຊົມເບິ່ງຜະລິດຕະພັນຂອງຄົນລາວເຮົາ. ແມ່ນແລ້ວ. ອັນນີ້ແມ່ນສິ່ງທີ່ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະລັດຖະບານ ພ້ອມທີ່ຈະໃຫ້ກຳລັງໃຈ ແລະສົ່ງເສີມຜະລິດຕະພັນຂອງລາວເຮົາ ເຈົ້າ ເພື່ອເຮັດແນວໃດໃຫ້ຄົນລາວຫັນມາຊົມໃຊ້ຂອງລາວໃຫ້ຫຼາຍຂຶ້ນ. ແມ່ນແລ້ວ. ແລະຜູ້ຜະລິດກໍໃຫ້ສາມາດຕອບສະໜອງໄດ້ທັງປະລິມານ ແລະຄຸນນະພາບ. ຄຸນນະພາບ. ແມ່ນແລ້ວເນາະ. ຊຶ່ງທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າ ແລະອຸດສາຫະກຳແຫ່ງຊາດລາວ ກໍໄດ້ກ່າວວ່າ ງານນີ້ແມ່ນເປັນງານທີ່ລິເລີ່ມໂດຍສະພາການຄ້າ ແລະອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາການຄ້າ ແລະອຸດສາຫະກຳນະຄອນຫຼວງວຽງຈັນ ພ້ອມດ້ວຍສະພາການຄ້າ ແລະອຸດສາຫະກຳບັນດາແຂວງ. ເຈົ້າ. ຖືວ່າເປັນການລິເລີ່ມທີ່ດີທີ່ວ່າຫຼາຍແຂວງໄດ້ມາຮ່ວມກັນ ໄດ້ເອົາຫັດຖະກຳ, ກະສິກຳ ຫຼາຍໆຢ່າງ ອຸປະໂພກບໍລິໂພກ ມາວາງສະແດງ ແລ້ວກໍໄດ້ມາ ເຈົ້າ ຈຳໜ່າຍ ເພື່ອເຮັດແນວໃດໃຫ້ກັບຄົນລາວໄດ້ຊົມໃຊ້ຜະລິດຕະພັນຂອງລາວ ບໍ່ວ່າຈະເປັນເສື້ອຜ້າທີ່ວ່າມີຄວາມສວຍສົດງົດງາມ ແລະໃນພິທີເນາະ ກໍຍັງໄດ້ມີການມອບໃບຍ້ອງຍໍໃຫ້ກັບຜູ້ທີ່ໄດ້ເປັນຄູ່ຮ່ວມຍຸດທະສາດ ກໍຄືສະໜັບສະໜູນເຮັດໃຫ້ງານນີ້ເກີດຂຶ້ນເນາະ. ແມ່ນແລ້ວ. ລວມໄປເຖິງບັນດາຜູ້ທີ່ເຂົ້າຮ່ວມແຕ່ລະແຂວງກໍໄດ້ມອບຂອງຂວັນໃຫ້ກັບທ່ານນາຍົກລັດຖະມົນຕີ ເຈົ້າ ໂດຍສະເພາະກໍເປັນຜະລິດຕະພັນລາວ. ແມ່ນແລ້ວ. ໂດຍສະເພາະມື້ນີ້ເປັນມື້ສຸດທ້າຍທ່ານຜູ້ຊົມ. ສະນັ້ນໄປທ່ຽວຊົມກັນໄດ້ຢູ່ທີ່ສູນການຄ້າລາວໄອເຕັກເນາະ. ໄປຊົມແລ້ວ ແລ້ວກໍຊື້ເປັນຂອງຕ້ອນຂອງຝາກ ເນື່ອງໃນໂອກາດປີໃໝ່ນີ້. ເບິ່ງແຕ່ເສື້ອຂອງທ່ານນາຍົກໃສ່ກໍແມ່ນຜະລິດຕະພັນຂອງລາວ. ແມ່ນແລ້ວເນາະ. ໂດຍສະເພາະແມ່ນເສື້ອຜ້າເນາະ ເປັນ ເຈົ້າ ສິ້ນງາມໆ ລ້ວນແລ້ວແຕ່ເປັນສິ່ງທີ່ຊົງຄຸນຄ່າ ແລ້ວກໍເປັນສິ່ງທີ່ປານີດຂອງຄົນລາວ ຫົວຄິດປະດິດສ້າງຄົນລາວແທ້ໆ. ແມ່ນແລ້ວ. ເວົ້າລວມໆແລ້ວ ດວງວິເສດເອງກໍຍັງມັກ ເຈົ້າ ເວົ້າເລື່ອງການແຕ່ງໂຕແບບລາວໆ ກໍຄືໃສ່ເສື້ອແພໄໝ ເຈົ້າ ຈັ່ງຊີ້ ມີຄວາມງົດງາມຫຼາຍ. ແມ່ນແລ້ວ. ແລະພ້ອມດຽວກັນນັ້ນເນາະ ກໍຢາກເຊີນຊວນ ໂດຍສະເພາະກໍແມ່ນຜູ້ປະກອບການ ໃນໄລຍະຂອງໂຄວິດ-19 ເຈົ້າ ຫຼືວ່າຕ້ານການແຜ່ລະບາດຂອງພະຍາດໂຄວິດນີ້ ຜູ້ປະກອບການທັງຫຼາຍນີ້ກໍຕ້ອງໄດ້ພະຍາຍາມຜະລິດສິນຄ້າອອກມາຫຼາຍໆ ແລ້ວກໍໃຫ້ຕອບສະໜອງໄດ້ທັງປະລິມານ ເຈົ້າ ແລະຄຸນນະພາບ. ແມ່ນແລ້ວ ເນາະ ບໍ່ວ່າຈະເປັນກະສິກຳ ເຄື່ອງອຸປະໂພກບໍລິໂພກ ແລ້ວກໍຄິດລວດລາຍໃໝ່ ພັດທະນາສີມືຂອງຕົວເອງ ເຈົ້າ ຂຶ້ນມາ ເພື່ອກ້າວເຂົ້າສູ່ເອົາຍຸກປັດຈຸບັນປະສົມປະສານກັບ ເອົາຍຸກກ່ອນມາປະສົມປະສານກັບຍຸກປັດຈຸບັນ ເພື່ອ ເຈົ້າ ໃຫ້ສິນຄ້າອອກມາມີລວດລາຍສີສວຍງາມຍິ່ງໆຂຶ້ນ. ເປັນສິ່ງທີ່ພໍໃຈໃຫ້ກັບສັງຄົມ. ແມ່ນແລ້ວ. ໄປຕໍ່ທີ່ຂ່າວໃດ? ໄປຕໍ່ທີ່ກະຊວງການຕ່າງປະເທດໄດ້ມອບໂລ່ກຽດຕິຄຸນໃຫ້ທ່ານ ບົວເງິນ ຊາພູວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ທີ່ມີຜົນງານໂດດເດັ່ນ ເຈົ້າ ໃນການປະກອບສ່ວນເຂົ້າໃນການເຄື່ອນໄຫວວຽກງານການຕ່າງປະເທດຢ່າງຍາວນານ, ໂດຍສະເພາະກໍແມ່ນການທູດວັດທະນະທຳ ແລະ ການທູດປະຊາຊົນ. ໂດຍໃນວັນທີ 29 ທັນວາ 2020 ທີ່ຜ່ານມາ ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມກະຊວງການຕ່າງປະເທດ, ທ່ານ ສະເຫຼີມໄຊ ກົມມະສິດ ລັດຖະມົນຕີກະຊວງການຕ່າງປະເທດ ແມ່ນໄດ້ມອບໂລ່ກຽດຕິຄຸນໃຫ້ແກ່ທ່ານ ບົວເງິນ ຊາພູວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ທີ່ໄດ້ມີຜົນງານພົ້ນເດັ່ນໃນການປະກອບສ່ວນເຂົ້າໃນການເຄື່ອນໄຫວວຽກງານການຕ່າງປະເທດຢ່າງຍາວນານ, ໂດຍສະເພາະກໍແມ່ນທາງການທູດວັດທະນະທຳ ແລະ ການທູດປະຊາຊົນ ໄດ້ປະກອບສ່ວນເຮັດໃຫ້ການເຄື່ອນໄຫວຕ່າງປະເທດຫຼາຍບັ້ນທີ່ສຳຄັນປະສົບຜົນສຳເລັດຢ່າງຈົບງາມ, ສ້າງຄວາມປະທັບໃຈໃຫ້ຄະນະຜູ້ແທນຂັ້ນສູງຂອງຕ່າງປະເທດທີ່ມາຮ່ວມ ໂດຍທ່ານ ບົວເງິນ ຊາພູວົງ ແມ່ນໄດ້ປະດິດແຕ່ງບົດເພງຊື່ລາວດັງກ້ອງຂຶ້ນໃນປີ 1973 ແລະ ໄດ້ຖືເປັນບົດເພງປະຈຳຂອງຂະແໜງການຕ່າງປະເທດ, ເຊິ່ງເນື້ອໃນບົດເພງດັ່ງກ່າວແມ່ນໄດ້ສ້າງຄວາມຮູ້ສຶກພາກພູມໃຈ, ມີຄວາມທະນົງໃຈໃນຄວາມເປັນຊາດລາວ ແລະ ເປັນບົດເພງໜຶ່ງທີ່ໄດ້ຮັບຄວາມນິຍົມໃນທົ່ວປວງຊົນລາວທັງຊາດ. ໂດຍການປະດິດບົດເພງຊື່ລາວດັງກ້ອງ ຖືເປັນບົດເພງປະຈຳຂອງຂະແໜງຕ່າງປະເທດ, ໂດຍມີເນື້ອໃນຂອງບົດເພງເປັນການປຸກລະດົມຈິດໃຈ, ຄວາມພູມໃຈ ແລະ ທະນົງໃຈໃນຄວາມເປັນຊາດລາວ ນັບແຕ່ອະດີດມາຮອດປັດຈຸບັນ. ບັນດານັກການທູດຂອງລາວແມ່ນຖືເອົາບົດເພງດັ່ງກ່າວເປັນບົດເພງທີ່ສື່ໃຫ້ເຫັນການປະຕິບັດໜ້າທີ່ຂອງຕົນໃນວຽກງານການທູດ, ເຊິ່ງໂດຍພວກເຮົາກໍຍັງມີສຽງສຳພາດບາງຂັ້ນບາງຕອນມາໃຫ້ທ່ານຜູ້ຊົມໄດ້ຮັບຟັງ. ການມອບໂລ່ກິດຕິຄຸນໃຫ້ແກ່ທ່ານບົວເງິນນີ້ ກໍເປັນການສະແດງໃຫ້ເຫັນເຖິງຄຸນງາມຄວາມດີ, ຄວາມຮັບຮູ້ຂອງພະນັກງານກະຊວງການຕ່າງປະເທດ, ໂດຍສະເພາະນັກການທູດຂອງລາວນີ້ ຕໍ່ຜົນງານການປະກອບສ່ວນຂອງທ່ານບົວເງິນ ຊາພູວົງ ໃນຂົງເຂດວຽກງານຕ່າງປະເທດ. ເພາະວ່າເພງທີ່ເພິ່ນແຕ່ງຊື່ລາວດັງກ້ອງ ເປັນເພງທີ່ຂົງເຂດການຕ່າງປະເທດຖືວ່າຮັບຮອງເອົາວ່າເປັນຕົວແທນ, ເປັນເພງທີ່ສະທ້ອນໃຫ້ເຫັນເຖິງບົດບາດຂອງນັກການທູດລາວ ຕະຫຼອດໄລຍະທີ່ຜ່ານມາ. ສະນັ້ນ ເນື້ອໃນຈິດໃຈຂອງເພງຊື່ລາວດັງກ້ອງ ສະທ້ອນໃຫ້ເຫັນຢ່າງຈະແຈ້ງ. ຟັງເພງຕົວນັ້ນ ພວກເຮົາຈະເຫັນວ່າຜົນງານການປະກອບສ່ວນຂອງນັກການທູດລາວນີ້ເປັນແນວໃດ. ເພງຕົວນັ້ນຈະໄດ້ອະທິບາຍເບິດ. ສະນັ້ນ ຜູ້ແຕ່ງກໍແມ່ນທ່ານບົວເງິນ ຊາພູວົງ ເຊິ່ງເພິ່ນແຕ່ງມາແຕ່ດົນແລ້ວ ແລະ ມັນສະທ້ອນໃຫ້ເຫັນຢ່າງຈະແຈ້ງ ແລະ ພວກເຮົາເຫັນວ່າອັນນີ້ເປັນການປະກອບສ່ວນອັນສຳຄັນຕໍ່ຂົງເຂດວຽກງານການຕ່າງປະເທດພວກເຮົາ, ເຮັດໃຫ້ເມື່ອຟັງເພງນີ້ແລ້ວ ເຮັດໃຫ້ນັກການທູດພວກເຮົາມີຄວາມພູມໃຈຕໍ່ການປະກອບສ່ວນຂອງພວກເຮົາໃນນັ້ນ. ສະນັ້ນ ພວກເຮົາບໍ່ເວົ້າຫຍັງຫຼາຍ, ພວກເຮົາຟັງເພງ ພວກເຮົາຮູ້ວ່ານັກການທູດເຮັດຫຍັງ. ສະນັ້ນ ອັນນີ້ນີ້ ພວກເຮົາເຫັນ ຄິດວ່ານັກການທູດພວກເຮົານີ້ມີຄວາມປະທັບໃຈ ແລ້ວກໍມີຄວາມຮູ້ບຸນຄຸນວ່າເພິ່ນໄດ້ປະກອບສ່ວນ, ຖືວ່າເພິ່ນແຕ່ງມາຕັ້ງແຕ່ດົນພໍສົມຄວນແລ້ວ, ແຕ່ວ່າມັນສາມາດສະທ້ອນໃຫ້ເຫັນເຖິງຄວາມເປັນຈິງຂອງການເຮັດວຽກຂອງນັກການທູດພວກເຮົາ ຕັ້ງແຕ່ສະໄໝຕໍ່ສູ້ກູ້ຊາດ ແລ້ວກໍຈົນມາຮອດສະໄໝປັດຈຸບັນ. ພວກເຮົາສື່ມວນຊົນກໍຂໍຊົມເຊີຍຜົນງານຂອງທ່ານ ບົວເງິນ ຊາພູວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທັງເປັນສິນລະປິນແຫ່ງຊາດໃນການປະດິດແຕ່ງບົດເພງ. ປັດຈຸບັນນີ້ເພງທີ່ເປັນທີ່ນິຍົມ ຫຼືວ່າຮອດຮິດ ແມ່ນເພງບ້ານແມ່ເຮົາ. ໝູ່ບ້ານແມ່ເຮົາ. ບ້ານແມ່ເຮົາ. ໂດຍສະເພາະກໍແມ່ນເພງບ້ານແມ່ເຮົານີ້ ຜູ້ໃດທີ່ວ່າໄປຊົມນ້ຳພຸຢູ່ສວນປະຕູໄຊ ຈະໄດ້ຍິນເປັນບົດເພງທີ່ມີເນື້ອຫາທີ່ອຸດົມສົມບູນໃຫ້ແກ່ການຄິດຮອດບ້ານ, ບ້ານເກີດເມືອງນອນ, ບ່ອນຝັງສາຍແຮ່, ບ່ອນແຜ່ສາຍບື, ກໍຄືປະເທດລາວ ເມືອງລາວຂອງພວກເຮົານີ້ ທ່ານຜູ້ຊົມ. ພວກເຮົາໄປເບິ່ງຂ່າວຂອງການຊົມເຊີຍຜົນສຳເລັດໂຄງການວາງທາງລົດໄຟແຕ່ນະຄອນຫຼວງວຽງຈັນຫາແຂວງຫຼວງພະບາງ. ທ່ານ ຫວັງ ຢົງຊຸນ ຮອງຜູ້ອຳນວຍການໃຫຍ່ບໍລິສັດກໍ່ສ້າງທາງລົດໄຟລາວຈີນ ໄດ້ລາຍງານໃຫ້ຮູ້ວ່າ ພາຍໃຕ້ການສະໜັບສະໜູນຂອງລັດຖະບານສອງປະເທດລາວຈີນ ເຮັດໃຫ້ການປະຕິບັດໜ້າທີ່ວຽກງານການກໍ່ສ້າງວາງລາງລົດໄຟສຳເລັດຕາມແຜນການ ແຕ່ນະຄອນຫຼວງວຽງຈັນຫາແຂວງຫຼວງພະບາງ ຊຶ່ງສຳເລັດໃນໄລຍະຄວາມຍາວແມ່ນ 240 ກິໂລແມັດ, ຊຶ່ງສາມາດເວົ້າໄດ້ວ່າສຳເລັດເຄິ່ງໜຶ່ງຂອງແຜນການ ແລະ ໃນນີ້ການວາງລາງແມ່ນ 422.4 ກິໂລແມັດຂອງທາງລົດໄຟລາວຈີນເລີຍ. ທ່ານຜູ້ຊົມທີ່ເຄົາລົບ, ໃນປີ 2020 ທີ່ຜ່ານມາ ຖືວ່າເປັນປີທີ່ສອງປະເທດລາວຈີນໄດ້ຮັບໝາກຜົນອັນພົ້ນເດັ່ນ ໃນການສ້າງຄູ່ຮ່ວມຊະຕາກຳ ແລະ ການຮ່ວມມືຈີນລາວ ລາວຈີນ ທີ່ໄດ້ຮັບການພັດທະນາດີຂຶ້ນອີກບາດກ້າວໃໝ່. ສອງປະເທດໄດ້ຮັບການສະໜັບສະໜູນ ແລະ ຮ່ວມມືກັນຢ່າງໃກ້ຊິດ. ໂດຍສະເພາະໄລຍະທີ່ຜ່ານມາ, ການນຳຂອງສອງປະເທດກໍໄດ້ປຶກສາຫາລື ແລກປ່ຽນບົດຮຽນສະພາບການຂອງສອງຝ່າຍຜ່ານທາງໂທລະສັບຫຼາຍຄັ້ງ ແລະ ຜົນສຳເລັດທີ່ພົ້ນເດັ່ນກໍແມ່ນສຳເລັດທາງດ່ວນວຽງຈັນຫາວັງວຽງ ຫຼືວ່ານະຄອນຫຼວງວຽງຈັນຫາວັງວຽງນີ້ ໄດ້ເປີດນຳໃຊ້ຕາມກຳນົດເວລາ. ລວມໄປເຖິງໂຮງງານກັ່ນນ້ຳມັນສຳເລັດຮູບແຫ່ງທຳອິດຂອງລາວ ທີ່ໄດ້ເລີ່ມທຳການຜະລິດໃນໄລຍະທຳອິດຂອງໂຄງການ. ການກໍ່ສ້າງເຂື່ອນໄຟຟ້ານ້ຳອູກໍໃກ້ຈະສຳເລັດ 100%. ການຮ່ວມມືໜຶ່ງແລວໜຶ່ງເສັ້ນທາງກໍໄດ້ຮັບການພັດທະນາຢ່າງວ່ອງໄວ. ການດຳເນີນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳຈີນ-ລາວ ແມ່ນໄດ້ຮັບການຈັດຕັ້ງປະຕິບັດຕາມລະດັບຄາດໝາຍ ແລະ ຫວ່າງບໍ່ດົນມານີ້ ເມືອງທຸກຍາກຂອງຈີນກໍໄດ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ບັນລຸເປົ້າໝາຍການສ້າງສັງຄົມນິຍົມ. ພ້ອມດຽວກັນນີ້ກໍໄດ້ກຳນົດແຜນການ 5 ປີຄັ້ງທີ 14 ແລະ ເປົ້າໝາຍວິໄສທັດທີ່ຈີນຈະສ້າງເປັນປະເທດສັງຄົມນິຍົມໃຫ້ມີຄວາມທັນສະໄໝໂດຍພື້ນຖານຮອດປີ 2035 ແລະ ປີ 2021 ນີ້ ຈີນຈະເລີ່ມກ້າວເດີນບົນເສັ້ນທາງ 100 ປີຂອງສອງປະການຄັ້ງທີສອງ ພ້ອມທັງສະເຫຼີມສະຫຼອງການສ້າງຕັ້ງພັກຄອມມູນິດຈີນຄົບຮອບ 100 ປີ. ນີ້ແມ່ນການກ່າວຂອງທ່ານ ຫວັງ ຢົງຊຸນ ຮອງຜູ້ອຳນວຍການໃຫຍ່ບໍລິສັດກໍ່ສ້າງທາງລົດໄຟລາວ-ຈີນ ໃນໂອກາດທີ່ໄດ້ຊົມເຊີຍຜົນສຳເລັດຂອງໂຄງການວາງລາງລົດໄຟ ຕັ້ງແຕ່ນະຄອນຫຼວງວຽງຈັນຫາຫຼວງພະບາງ ທີ່ສຳເລັດໄປແລ້ວ 240 ກິໂລແມັດ. ແລະ ຖ້າຫາກວ່າທາງລົດໄຟລາວ-ຈີນສຳເລັດ, ແນ່ນອນວ່າຈະເປັນນິມິດໝາຍອັນດີໃຫ້ແກ່ປະຊາຊົນສອງຊາດລາວ-ຈີນ ແລະ ເກີດຜົນປະໂຫຍດໃຫ້ກັບການພັດທະນາ. ເຈົ້າ, ແມ່ນແລ້ວ. ທ່ານຜູ້ຊົມ, ຈາກນີ້ໄປພວກເຮົາຈະພັກກ່ອນບຶດໜຶ່ງ, ອີກຈັກໜ່ອຍກັບມາຕິດຕາມຮັບຊົມຂ່າວຕື່ມອີກ. ຕິດຕາມຮັບຊົມການລົມຂ່າວຮອບອາທິດ ເຈົ້າ ຫຼືວ່າອາທິດໜຶ່ງພວກເຮົາກໍມາລົມກັນ ລົມເຫດການເດັ່ນທີ່ເກີດຂຶ້ນໃນໜຶ່ງອາທິດທີ່ຜ່ານມາ ໃຫ້ກັບທ່ານຜູ້ຊົມໄດ້ຮັບຊາບ. ທ່ານຜູ້ຊົມ, ພວກເຮົາມາເບິ່ງຂ່າວຂອງທ່ານລັດຖະມົນຕີກະຊວງສາທາລະນະສຸກ ໄດ້ຕາງໜ້າໃຫ້ກັບທາງຄະນະສະເພາະກິດຂັ້ນສູນກາງ ໄດ້ມີການຖະແຫຼງຂ່າວເຖິງຄວາມຄືບໜ້າໃນການນຳໃຊ້ວັກຊີນ ເຈົ້າ ເພື່ອປ້ອງກັນການແຜ່ລະບາດຂອງພະຍາດໂຄວິດ-19. ຮອງສາດສະດາຈານ ດຣ. ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ກໍໄດ້ຕາງໜ້າໃຫ້ແກ່ຄະນະສະເພາະກິດລາຍງານກ່ຽວກັບຄວາມຄືບໜ້າຂອງການນຳໃຊ້ວັກຊີນປ້ອງກັນໂຄວິດ-19 ຢູ່ໃນລາວ ທີ່ໄດ້ຮັບການຊ່ວຍເຫຼືອຈາກສີ່ແຫຼ່ງທີ່ໄດ້ຮັບການພົວພັນ. ໃນນີ້ມີສາມແຫຼ່ງເປັນການຊ່ວຍເຫຼືອ ຄື ຊີໂນຟາມ ໄດ້ຮັບຈາກປະເທດຈີນ, ຊີໂນແວັກ ຈາກປະເທດຈີນ, ສະປຸດນິກ 5 ໂດຍການຊ່ວຍເຫຼືອຈາກສະຫະພັນຣັດເຊຍ ແລະ ວັກຊີນທີ່ໄດ້ຮັບການຊ່ວຍເຫຼືອຈາກ ໂຄແວັກ ຟາຊິລິທີ ກາວີ. ພວກເຮົາໄປຟັງສຽງສຳພາດຂອງທ່ານລັດຖະມົນຕີກະຊວງສາທາລະນະສຸກ ຕໍ່ກັບເລື່ອງຂອງວັກຊີນເພື່ອນຳໃຊ້ແກ່ການປ້ອງກັນໂຄວິດ-19. ຜ່ານມານີ້ພັກ ແລະ ລັດຖະບານພວກເຮົາກໍບໍ່ໄດ້ລົດລະ ແລ້ວກໍບໍ່ໄດ້ນິ່ງນອນໃຈຫັ້ນແຫຼະ ແລ້ວກໍໄດ້ພະຍາຍາມສູງໃນການພົວພັນກັບສາກົນເນາະ ແລະ ເປັນຕົ້ນລະແມ່ນສະຫະພັນວັກຊີນ ແລະ ການສັກຢາກັນພະຍາດສາກົນ ເຮົາເອີ້ນວ່າ ກາວີ ເນາະ. ພວກເຮົາກໍໄດ້ພົວພັນກັບໂຄແວັກ ຟາຊິລິຕີ ແລະ ສ່ວນຫຼາຍໃນທຸກໆເດືອນພວກເຮົາໄດ້ປະຊຸມທາງໄກ ແລະ ຕົກລົງກັນເປັນເອກະພາບຫຼາຍອັນເນາະ ແລະ ນອກຈາກຫັ້ນນີ້ພວກເຮົາກໍໄດ້ສົມທົບກັບປະເທດເພື່ອນມິດຍຸດທະສາດຂອງພວກເຮົາເນາະ ປະເທດພາຄີເນາະ ທະນາຄານສາກົນ ກໍຄືການຈັດຕັ້ງສາກົນອັນນີ້ ເພື່ອອັນນ່າຄວບຄຸມ ເພື່ອກະກຽມ ແລະ ຈັດຊອກຫາວັກຊີນເພື່ອມາສັກປ້ອງກັນພະຍາດໃຫ້ແກ່ພໍ່ແມ່ປະຊາຊົນພວກເຮົາ ແລ້ວກໍຊຶ່ງວ່າຂ້າພະເຈົ້າເອງຂໍຢັ້ງຢືນວ່າພວກເຮົາໄດ້ເລີ່ມແຕ່ເດືອນ 7 ເນາະ. ມັນມີສີ່ແຫຼ່ງທີ່ພວກເຮົາໄດ້ພົວພັນເນາະ ແລະ ມີສາມແຫຼ່ງທີ່ພວກເຮົາໄດ້ຮັບການຊ່ວຍເຫຼືອແລ້ວເນາະ. ອັນນີ້ນະ ເຊັ່ນວ່າອັນທີໜຶ່ງລະແມ່ນຊີໂນຟາມຈາກ ສປປ ຈີນນີ້ ທີ່ພວກເຮົາໄດ້ຮັບເນາະ ແລ້ວກໍອັນທີສອງລະແມ່ນຊີໂນວັກຈາກ ສປປ ຈີນນີ້ ພວກເຮົາກໍໄດ້ພົວພັນ ແຕ່ວ່າພວກເຮົາກໍຍັງບໍ່ທັນໄດ້ຮັບການຊ່ວຍເຫຼືອເທື່ອເນາະ ອັນນີ້ພວກເຮົາຍັງຊິສືບຕໍ່ຢູ່ ແລະ ອັນທີສາມນີ້ແມ່ນເວົ້າເລື່ອງຈາກປະເທດຣັດເຊຍເນາະ ສະຫະພັນຣັດເຊຍນີ້ແມ່ນສະປຸດນິກ ສະປຸດນິກ 5 ຫຼືວ່າສະປຸດນິກ 5 ນີ້ນະເນາະ ອັນນີ້ນະ. ອັນທີສີ່ລະແມ່ນ ຄືຂ້າພະເຈົ້າໄດ້ເວົ້າມື້ກີ້ນີ້ ລະແມ່ນວັກຊີນທີ່ໄດ້ຈາກໂຄວັກ ຟາຊິລິຕີ ຂອງກາວີເນາະ ນີ້ແນ່. ອັນນີ້ນີ້ທັງໝົດນີ້ເປັນວັກຊີນທີ່ຮັບຮອງຈາກອົງການອະນາໄມໂລກໃນບັນຊີໃຊ້ພາວະສຸກເສີນ. ຄືຂ້າພະເຈົ້າໄດ້ເວົ້າເບື້ອງຕົ້ນວ່າ ມັນມີ 10 ບໍລິສັດ ທີ່ຜະລິດອອກມາວັກຊີນນີ້ ຊຶ່ງມີຄວາມຮັກສາຕ່າງກັນເນາະ ແລ້ວລະສາມາດຢັ້ງຢືນຫັ້ນນະ ວ່າມັນໄດ້ຮັບປະກັນຄຸນນະພາບມາໃນໄລຍະທີສອງແລ້ວນີ້ ປະມານ 95% ນີ້ເນາະ. ອັນນີ້ຢູ່ໃນນີ້ກໍມີທັງສາມວັກຊີນທີ່ຂ້າພະເຈົ້າໄດ້ເວົ້ານີ້ແຫຼະ ຢູ່ໃນລິສຫັ້ນນະເນາະ ຢູ່ໃນ COVAX Facility ນີ້ນະ ມັນມີຊີໂນວັກ ຊີໂນຟາມ ສະປຸດນິກ ຢູ່ໃນຫັ້ນແຫຼະເນາະ. ດັ່ງນັ້ນນີ້ ຂ້າພະເຈົ້າຢາກເວົ້າເຖິງວ່າ ອັນທີໜຶ່ງນີ້ແມ່ນວັກຊີນຊີໂນຟາມຈາກ ສປ ຈີນ ນີ້ເປັນວັກຊີນທີ່ຜະລິດໂດຍ ສປ ຈີນ ນັ້ນແຫຼະ ແລະ ທີ່ໄດ້ຈັດເຂົ້າໃນບັນຊີວັກຊີນໃຊ້ພາວະສຸກເສີນຂອງອົງການອະນາໄມໂລກແລ້ວເນາະ ຂອງກາວີ ທີ່ມີຄຸນນະພາບ ມີຄວາມປອດໄພດີເນາະ ເພາະວ່າມີຜົນຂ້າງຄຽງໜ້ອຍ. ການນຳວັກຊີນເຂົ້າມາເພື່ອຊ່ວຍປ້ອງກັນການແຜ່ລະບາດຂອງໂຄວິດ-19 ແມ່ນຈະເລີ່ມແມ່ນເດືອນເມສາຂອງປີນີ້. ເຈົ້າ ດວງວິເສດ ທ່ານຜູ້ຊົມ ແລະ ເພິ່ນກໍຈະໄດ້ນຳໃຊ້ໃຫ້ກັບຜູ້ທີ່ມີຄວາມສ່ຽງ ບໍ່ວ່າຈະເປັນພະຍາບານ, ແພດ, ໝໍ, ອາສາສະໝັກ, ແພດບ້ານ, ອາສາສະໝັກສັງຄົມສົງເຄາະ, ຜູ້ສູງອາຍຸ, ລວມເຖິງຜູ້ທີ່ເຄື່ອນຍ້າຍແຮງງານ. ເຈົ້າ ກໍຈະໄດ້ມີການເບິ່ງເປັນພິເສດ ເອີ້ນວ່າເປັນຜູ້ທີ່ມີຄວາມສ່ຽງສູງຫາປານກາງ. ແມ່ນແລ້ວ. ຊຶ່ງວ່າເມື່ອຄິດໄລ່ແລ້ວ ທາງທະນາຄານໂລກ, ກະຊວງສາທາລະນະສຸກ, ອົງການຢູນິເຊັບ ໄດ້ມີການປະເມີນງົບປະມານວ່າ ເຈົ້າ ຖ້າວ່າສັກວັກແຊັງ ຫຼືວ່າວັກຊີນນີ້ເນາະ ໜຶ່ງໂດສສະເລ່ຍແມ່ນຖືກຢູ່ 17 ຈຸດກວ່າໂດລາສະຫະລັດ ຫຼື ເອີ້ນງ່າຍໆວ່າ 18 ໂດລາສະຫະລັດ ທຽບແລ້ວມັນຕົກຢູ່ປະມານ 160,000 ກີບ. ແມ່ນແລ້ວ. ສະນັ້ນເພິ່ນກໍຄາດວ່າຢາກຈະສັກໃຫ້ກັບໝົດທຸກຄົນເພື່ອປ້ອງກັນພະຍາດໂຄວິດ-19. ເຈົ້າ ອັນນີ້ແມ່ນການປະເມີນເລື່ອງຂອງງົບປະມານ. ເຈົ້າ ເວົ້າເລື່ອງການແຜ່ລະບາດຂອງພະຍາດໂຄວິດ-19 ແລ້ວ ເຊິ່ງແຕ່ລະມື້ນີ້ກໍຍັງມີ ເຈົ້າ ຕົວເລກເພີ່ມຂຶ້ນໃນແຕ່ລະມື້ ໂດຍອີງຕາມຂໍ້ມູນຈາກອົງການອະນາໄມໂລກນີ້ ເວລາ 11 ໂມງ 30 ນາທີຂອງມື້ນີ້ ສຳລັບຍອດຜູ້ຕິດເຊື້ອໂຄວິດ-19 ໃນທົ່ວໂລກແມ່ນຍັງມີຕົວເລກເພີ່ມຂຶ້ນ ເຊິ່ງມີຜູ້ຕິດເຊື້ອທັງໝົດ 84,979,166 ຄົນ, ສ່ວນວ່າຍອດຜູ້ເສຍຊີວິດສະສົມໃນທົ່ວໂລກມີທັງໝົດ 1,843,429 ຄົນ. ສ່ວນວ່າປະເທດທີ່ຕິດເຊື້ອອັນດັບໜຶ່ງຂອງໂລກ ກໍຍັງມີຕົວເລກເພີ່ມຂຶ້ນໃນແຕ່ລະມື້ທີ່ເພີ່ມຂຶ້ນໃນລະດັບສູງ ເຈົ້າ ແສນ 200,000 ຄົນ ຫຼືວ່າ 300,000 ຄົນ ນັ້ນກໍຄືປະເທດອາເມລິກາ ໂດຍປັດຈຸບັນແມ່ນມີຜູ້ຕິດເຊື້ອທັງໝົດ 20,904,701 ຄົນ. ສ່ວນວ່າອັນດັບໜຶ່ງຂອງປະເທດໃນອາຊຽນຂອງພວກເຮົາແມ່ນ ເຈົ້າ ຍັງເປັນປະເທດອິນໂດເນເຊຍ ມີຜູ້ຕິດເຊື້ອທັງໝົດ 758,473 ຄົນ. ສ່ວນວ່າສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ ແມ່ນຕົວເລກຍັງຄົງທີ່ຢູ່ທີ່ 41 ຄົນ. ເຈົ້າ ພ້ອມກັນຊ່ວຍຢັບຢັ້ງດ້ວຍການໃສ່ຜ້າອັດປາກ ເວລາ ເຈົ້າ ທີ່ໄປບ່ອນສ່ຽງກໍຄືທີ່ຊຸມຊົນ ຊຸມຊົນ ຊຸມຊົນ. ເຈົ້າ ໄປຂ່າວຕໍ່ໄປເລີຍ ດວງວິເສດ. ເຈົ້າ ຂ່າວຕໍ່ໄປພວກເຮົາຈະໄປເບິ່ງມູນເຊື້ອໃນການຕ່ຳສາດມາຫຼາຍສິບປີ ຈາກເມື່ອກ່ອນແມ່ນຕ່ຳສຳລັບໃຊ້ໃນຄອບຄົວ ເຈົ້າ ແຕ່ປັດຈຸບັນນີ້ແມ່ນຫັນມາຜະລິດໃຫ້ຫຼາຍຂຶ້ນເພື່ອຂາຍເປັນສິນຄ້າຂອງປະຊາຊົນບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂດຍເມືອງຫາດຊາຍຟອງກໍເປັນອີກເມືອງໜຶ່ງທີ່ມີທ່າແຮງໃນການຜະລິດເປັນສິນຄ້າ. ສຳລັບບ້ານຄວາຍແດງກໍເປັນອີກບ້ານໜຶ່ງທີ່ມີມູນເຊື້ອໃນການເຮັດນາ, ປູກຝັງ, ລ້ຽງສັດ, ມີພົນລະເມືອງທັງໝົດນີ້ 2,000 ກວ່າຄົນ, ຍິງ 1,000 ກວ່າຄົນ, ມີ 398 ຫຼັງຄາເຮືອນ, ມີ 449 ຄອບຄົວ. ນອກນັ້ນ, ປະຊາຊົນພາຍໃນບ້ານຍັງໄດ້ຫັນມາຕ່ຳສາດເພື່ອເປັນອາຊີບເສີມໃນການສ້າງລາຍຮັບເຂົ້າຄອບຄົວ. ນີ້ກໍຖືວ່າເປັນອີກໜຶ່ງຜະລິດຕະພັນຂອງປະຊາຊົນບ້ານຄວາຍແດງ. ນອກຈາກຈະຜະລິດໃຊ້ໃນຄອບຄົວແລ້ວ, ກໍຍັງໄດ້ມີການຜະລິດຂາຍຕື່ມອີກ. ສ່ວນວັດຖຸດິບທີ່ນຳມາຕ່ຳກໍປະກອບມີຜືນາ ແລະ ຜືບ້ານ, ເຊິ່ງລວດລາຍແມ່ນມີລາຍທຳມະດາ, ລາຍຕາກະໂລ້ ແລະ ລາຍອື່ນໆ ຕາມການສັ່ງຈອງຂອງລູກຄ້າ. ໂດຍມາຮອດປັດຈຸບັນ, ຊີວິດການເປັນຢູ່ຂອງປະຊາຊົນກໍຄ່ອຍໆດີຂຶ້ນ ເອື້ອຍຕາຕາ. ເຈົ້າ ສາມາດສ້າງລາຍຮັບເຂົ້າຄອບຄົວໄດ້ອີກທາງໜຶ່ງ ຖ້າທຽບໃສ່ໃນເມື່ອກ່ອນ. ສະເພາະບ້ານຄວາຍແດງນີ້ແມ່ນມີທັງໝົດ 41 ຄອບຄົວທີ່ເລືອກອາຊີບເສີມໂດຍການຕ່ຳສາດ. ໃນນີ້ກໍມີການເລີ່ມຕັ້ງເປັນກຸ່ມໄດ້ໜຶ່ງກຸ່ມ ເອື້ອຍຕາຕາ. ເຈົ້າ ມີທັງໝົດນີ້ 10 ຄອບຄົວ, ແຕ່ລະຄອບຄົວໄດ້ມີການຈັດແບ່ງງານ ກໍຄືມີຄອບຄົວຮັບໜ້າທີ່ຕ່ຳ ແລະ ຄອບຄົວທີ່ເຮັດໜ້າທີ່ຫຍິບຂອບ ເພື່ອເຮັດໃຫ້ສາດມີຄວາມທົນທານ, ສວຍງາມ ແລະ ສ້າງມູນຄ່າເພີ່ມໃຫ້ກັບຜະລິດຕະພັນນຳອີກ. ສຳລັບທ່ານໃດທີ່ຕ້ອງການກໍສາມາດສັ່ງຊື້ໄດ້. ເຈົ້າ ເພື່ອເປັນການສົ່ງເສີມຜະລິດຕະພັນທີ່ຜະລິດໂດຍຄົນລາວ, ລາວຊ່ວຍລາວ, ລາວເຮັດ ລາວເຮັດ ລາວໄດ້, ລາວໃຊ້ ລາວຈະເລີນ. ໂດຍພວກເຮົາກໍມີສຽງສຳພາດມາໃຫ້ທ່ານຜູ້ຊົມໄດ້ຮັບຟັງ. ອາຊີບສ່ວນໃຫຍ່ ທ່າແຮງສ່ວນໃຫຍ່ຂອງບ້ານຂົວແດງເນາະ ແມ່ນປູກຝັງລ້ຽງສັດ ຢູ່ໜັກໆ ແມ່ນອາຊີບແມ່ນເຮັດນາກິນເຂົ້າຫັ້ນລະ. ນອກຈາກນັ້ນແລ້ວກໍມີອາຊີບເສີມຂອງປະຊາຊົນບ້ານຂົວແດງເຮົາກໍມີ ຕ່ຳສາດແດ່ ຕັດຫຍິບແດ່ ອື່ນ ຕັດຟອກຕັດຜົມ ອາຊີບເສີມເຂົາເຈົ້າເນາະ ຕອນນີ້ເນາະ ເພື່ອຊຸກຍູ້ເສດຖະກິດຄອບຄົວແຕ່ຂອງໃຜລາວຫັ້ນນະ ໂຕນີ້ນະ. ປະຊາຊົນບ້ານເຮົາເນາະ ກິດຈະກຳຕ່ຳສາດກໍແມ່ນມີຢູ່ 40 ປາຍຄອບຄົວ ແຕ່ວ່າເຮັດເປັນກຸ່ມກໍມີແຕ່ກຸ່ມໜຶ່ງເນາະ ກຸ່ມດຽວ ເພາະວ່າເຂົາເຈົ້າມາລິເລີ່ມໃໝ່. ເລື່ອງວັດຖຸດິບເນາະ ເຂົາເຈົ້າກໍໄປເອົານຳໜອງພົງແດ່ ທ່າພະແດ່ ບາງເທື່ອເບິດແລ້ວກໍຈະໄປເອົາຮອດບຶງທາດຫຼວງເນາະ ຈ້າງລົດໄປເອົາເນາະ ເໝົາລົດໄປເອົາ ປະຊາຊົນບ້ານພວກເຮົາ. ນັ້ນກໍເປັນອີກອັນໜຶ່ງທີ່ສ້າງລາຍຮັບໃຫ້ປະຊາຊົນບ້ານຄວາຍແດງ ຢູ່ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ພວກເຮົາໄປຕໍ່ກັນສຳລັບການຜະລິດຢູ່ທີ່ບ້ານໂພນໝີ ເມືອງໂພນໂຮງ ແຂວງວຽງຈັນ. ພວກເຮົາໄປເບິ່ງສູນຫັດຖະກຳຢູ່ທີ່ບ້ານໂພນໝີນຳກັນທ່ານຜູ້ຊົມ. ສຳລັບສູນຫັດຖະກຳດັ່ງກ່າວ ເອີ້ນວ່າສູນຫັດຖະກຳຕ່ຳແຜ່ນແພຂອງບ້ານໂພນໝີ ຊຶ່ງປະກອບມີບໍ່ວ່າຈະເປັນຜະລິດຕະພັນປະເພດເຄື່ອງຈັກສານ, ແຜ່ນແພ, ສິນຄ້າໂອດອບໜຶ່ງເມືອງໜຶ່ງຜະລິດຕະພັນ ແລະ ເຄື່ອງຕົບແຕ່ງພາຍໃນເຮືອນ. ຊຶ່ງສຳລັບສູນນີ້ນີ້ສ້າງມາໄດ້ 20 ກວ່າປີ ແລະ ໄດ້ມີຄວາມຄິດລິເລີ່ມໃນການພັດທະນາສິນຄ້າຂອງສູນໃຫ້ມີຈຸດເດັ່ນ, ມີຄວາມໜ້າສົນໃຈ, ພ້ອມທັງສ້າງມູນຄ່າເພີ່ມໃຫ້ແກ່ສິນຄ້າຂອງສູນ. ທີ່ສຳຄັນກໍແມ່ນສິນຄ້ານີ້ໄດ້ມາຈາກປະຊາຊົນເປັນຜູ້ຜະລິດ ເພື່ອມາສະໜອງໃຫ້ແກ່ສູນຫັດຖະກຳ. ທ່ານນາງ ສົມເພັດ ໂຄດສີເມືອງ ຜູ້ອຳນວຍການບໍລິຫານສູນຫັດຖະກຳຕ່ຳແຜ່ນບ້ານໂພນໝີ ກໍໄດ້ໃຫ້ສຳພາດຕໍ່ກັບການສົ່ງເສີມປະຊາຊົນໃຫ້ມີສ່ວນຮ່ວມ ເພື່ອຜະລິດສິນຄ້າມາໃຫ້ກັບສູນດັ່ງກ່າວ. ພວກເຮົາໄປຟັງສຽງສຳພາດນຳກັນ. ຜະລິດຕະພັນເຮົາຫຼັກໆແມ່ນເຮົາເຮັດສິ້ນ ແລ້ວກໍມີແຜ່ນແພ ແລ້ວຈາກນັ້ນເຮົາກໍມາພັດທະນາຜະລິດຕະພັນຂອງເຮົາຫັ້ນ ໃຫ້ເປັນຜະລິດຕະພັນທີ່ມີທັກສະໄປກັບການທ່ອງທ່ຽວ ໃຫ້ເໝາະກັບການທ່ອງທ່ຽວ ແລ້ວກໍເປັນຜະລິດຕະພັນທີ່ເປັນຂອງຕ້ອນຂອງຝາກສຳລັບແຂກໄປແຂກມາ. ເພາະວ່າຊ່ວງນີ້ເປັນຊ່ວງໂຄວິດເນາະ ແຕ່ວ່າເຮົາກໍເຮັດຜະລິດຕະພັນເພື່ອຕ້ອນຮັບໄວ້ເພື່ອນັກທ່ອງທ່ຽວ ແຕ່ຊ່ວງນີ້ກໍມີນັກທ່ອງທ່ຽວພາຍໃນເນາະ. ເຖິງຊິບໍ່ມີນັກທ່ອງທ່ຽວຕ່າງປະເທດ ກໍນັກທ່ອງທ່ຽວພາຍໃນເຮົາກໍສາມາດມາຊື້ໄດ້ ແລ້ວກໍຖືວ່າຊ່ວງນີ້ກໍມີຄົນລາວເຮົາກໍນິຍົມໃຊ້ຂອງລາວຫຼາຍແລ້ວ ແລ້ວກໍມີຄວາມຕື່ນຕົວກ່ຽວກັບຜະລິດຕະພັນລາວ ໃຊ້ຂອງລາວເນາະ. ແຕ່ວ່າຂັ້ນຕອນ ຄົນພາຍໃນສູນບອກວ່າຂໍເນັ້ນເລື່ອງຂອງຄຸນນະພາບ ເຈົ້າ ຄວາມສວຍງາມ ຄວາມທັນສະໄໝ ແລະ ທີ່ສຳຄັນກໍແມ່ນໃຫ້ເປັນທີ່ຍອມຮັບຂອງສັງຄົມແລ້ວຍັງບໍ່ພໍ ລາຄາບໍ່ແພງ ລາຄາບໍ່ແພງນະ. ອຸດໜູນກັນທ່ານຜູ້ຊົມ. ທ່ານຜູ້ຊົມ ໃນຕອນທ້າຍຂອງລາຍການລົມຂ່າວວັນອາທິດນີ້ ພວກເຮົາກໍຂໍຝາກໃນການນຳໃຊ້ລົດນຳໃຊ້ຖະໜົນ ເມົາແລ້ວບໍ່ຂັບ ຫຼັບດີກວ່າ. ທ່ານຜູ້ຊົມ ມາຮອດນີ້ ລາຍການລົມຂ່າວວັນອາທິດ ລົມຂ່າວຮອບທິດ ເຈົ້າ ກໍໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.